ສະບາຍດີຍາມແລງໆທຸກຄົນເນາະ. ມື້ນີ້ກະຊິມາໃຫ້ອາຫານໄກ່ທຸກຄົນ. ອັນນີ້ຕ້ອງປ່ອຍໃຫ້ກ່ອນເນາະ. ໄກ່ທີ່ວ່າຫາຍໄປໂຕນີ້ເນາະ ເຫັນແລ້ວເນາະໂຕນີ້ ກົດ ໄກ່ທີ່ວ່າຫາຍໄປເນາະທຸກຄົນເນາະ. ນີ້ເຫັນແລ້ວທຸກຄົນ ບໍ່ຮູ້ວ່າມາແຕ່ໃສ ມາມື້ວານນີ້ ມື້ເຊົ້າເນາະ ມາມື້ເຊົ້ານີ້ໂຕນ້ອຍໆເນາະ ພຸ້ນ ຄາບກ້ວຍແລ່ນນະ ມື້ເຊົ້າໂຕນ້ອຍໆ ພຸ້ນ ບໍ່ຮູ້ວ່າຖືກຂັງໄວ້ຫຼືວ່າຫຍັງເນາະ. ສອງໂຕຄ້າຍໆຄືກັນນະທຸກຄົນ. ນີ້ໂຕນີ້ໂຕໜຶ່ງ ແລ້ວກໍໂຕນີ້ ນີ້ເນາະ ເພິ່ນນີ້ ມື້ເຊົ້າໂຕນ້ອຍໆໜຶ່ງ ມາໃຫ້ອາຫານ ຈະວ່າເຫັນ. ທີແລກຄິດວ່າຊິບໍ່ພໍ້ເພິ່ນດອກເນາະ. ນີ້ ບໍ່ຮູ້ວ່າເຂົາ ເພິ່ນອອກໄປເດັ່ນເນາະ ໜ້າຊິອອກໄປຂ້າງນອກພຸ້ນເນາະທຸກຄົນເນາະ. ນີ້ ທີ່ວ່າຫາຍໄປ ເບິ່ງ ຕວດເບິ່ງສະພາບກ່ອນ ເປັນຈັ່ງໃດ. ຍັງຢູ່ຄົບ. ໄກ່ກຳລັງໄດ້ 4-5 ເດືອນເນາະທຸກຄົນ. ປ່ອຍໄປກິນອາຫານ. ບໍ່ຮູ້ວ່າຫຼຸດອອກມາໄດ້ຈັ່ງໃດເນາະ ຫຼຸດມາແຕ່ໃສບໍ່ຮູ້. ຫາຍໄປ 2 ວັນ 2 ວັນ 2 ຄືນ ບໍ່ ຫຼື 2 ວັນ 1 ຄືນເນາະ. ເຮົາບໍ່ໄດ້ຄ່ອຍຂະຫຍາຍພັນເນາະທຸກຄົນເນາະ ເພາະວ່າຫາອາຫານບໍ່ໄດ້ ເພາະວ່າມັນກະ ເຮົາບໍ່ໄດ້ເຮັດຂາຍເນາະທຸກຄົນເນາະ. ເຮົາລອງມາອັນນີ້ຊື່ໆເນາະທຸກຄົນ ລອງຮຽນຮູ້ເນາະທຸກຄົນເນາະ. ເວົ້າງ່າຍໆຊະກະຮຽນຮູ້ລ້ຽງໄກ່. ວ່າມັນຊິໄດ້ກຳໄລບໍ່ ຫຼືຫຼຸບເນາະທຸກຄົນ. ກະຊິໜ້າໄດ້ກຳໄລຢູ່ດອກທຸກຄົນນະ. ຖ້າວ່າເຮົາລ້ຽງໄດ້ຫຼາຍ ໜ້າຊິໄດ້ກຳໄລຢູ່ ບໍ່ໜ້າຊິຫຼຸບດອກເນາະ ເພາະວ່າເຮົາຂາຍ ຄັນວ່າເປັນໄຂ່ໄກ່ນີ້ ໄກ່ໄຂ່ນີ້ ໄດ້ຫຼາຍເດ້ທຸກຄົນ ໄຂ່ ອັນນີ້ຫົວອາຫານເຮົາກໍຊິປະມານໝ່ອງສອບໜຶ່ງໄດ້ 2 ເດືອນເນາະທຸກຄົນເນາະ ເພາະວ່າເຮົາປະສົມກັບຫยวກກ້ວຍເນາະ ຫຍ້າແດ່ຫຍັງແດ່ ຜັກທີ່ຫາໄດ້ໃນບໍລິເວນນີ້ເນາະ ໃບຫຍົມນີ້ກໍໃຫ້ກິນຄືກັນເດ້ທຸກຄົນເດີ ຖ້າມັນບໍ່ມີແທ້ໆ ກໍຈຳເປັນຕ້ອງໃຫ້ກິນແລ້ວນີ້ ເລີ່ມຂຽວງາມຢູ່ ໃບຫຍົມນະ. ໃຫ້ກິນໄດ້ຄືກັນ ໃບໄມ້ທີ່ວ່າ ນີ້ ຜັກຕົ້ນໃບດຸມນີ້ກໍກິນເນາະທຸກຄົນເນາະ ເຮົາເອົາໃຫ້ກິນເບິດ ກິນບໍ່ໄດ້ແຕ່ໃບສີດາກັບໃບບັກມ່ວງ ກັບໃບບັກນາວຢູ່ນີ້ ກັບໃບພ້າວນີ້ນະ ກິນບໍ່ໄດ້. ໃບຫຍົມນີ້ຊອຍຕອນນ້ອຍໆ ແລ້ວກໍໃຫ້ກິນໄດ້ທຸກຄົນ ເຮົາໃຫ້ກິນເບິດທຸກຢ່າງແຫຼະ ໄກ່ເຮົາອີ່ຫຍັງກໍກິນເນາະ ໄກ່ນະ. ກິນຢູ່ລຸ່ມກ່ອນ ຈຶ່ງຂຶ້ນເທິງ. ອັນນີ້ຄືການທົດລອງລ້ຽງເນາະ. ຖ້າມີທຶນຫຼືບໍ່ເນາະ ບໍ່ຮູ້ວ່າຊິມີທຶນໄປຕໍ່ຍອດອີກຫຼືບໍ່ເນາະ. ເຮົາກໍຮຽນຮູ້ໄປກ່ອນເດີທຸກຄົນ. ທຸກຄົນເນາະ ທີ່ເຄີຍລ້ຽງໄກ່ແນະນຳໄດ້ເນາະທຸກຄົນເນາະ ວ່າມີອາຫານອີ່ຫຍັງແດ່ທີ່ວ່າຊິພໍລົດຕົ້ນທຶນ ຄັນໄດ້ເຮົາຊິຂະຫຍາຍພັນເນາະທຸກຄົນເນາະ. ຄອມເມັນໄດ້ເດີທຸກຄົນ. ຄອມເມັນມາໄດ້ເນາະທຸກຄົນເນາະ. ບາຍບາຍທຸກຄົນ ພໍ້ກັນຄລິບໜ້າ.